ທຸກຄົນ, ມື້ນີ້ເຮົາຫາກະຖ່າຍວຽກແລ້ວ. ດ້ວຍຄວາມທີ່ແບບໄດ້ແຕ່ງໜ້າໄປແລ້ວຊີ້ນະ ກໍເລີຍແບບຖ່າຍຄລິບເກັບໄວ້ເລີຍດີກວ່າ ເພາະວ່າຈັ່ງໃດກໍແຕ່ງໜ້າແລ້ວຫັ້ນນະ. ມື້ນີ້ເຮົາກໍເລີຍມີຄວາມຄິດວ່າເຮົາຈະມາເຮັດແບບນົມສະຕໍເບີຣີ. ສິ່ງແລກທີ່ເຮົາຕ້ອງມີກໍຄືສະຕໍເບີຣີ ຊອຍສະຕໍເບີຣີ ຊອຍສະຕໍເບີຣີ ຊອຍສະຕໍເບີຣີໄວ້. ຜ່າເຄິ່ງຊະ ຜ່າເຄິ່ງ. ຕ້ອງເອົາຈັກໜ່ວຍວະ? ຊັ້ນເຮົາຈະເອົາໄປແພັກໜຶ່ງ ແພັກໜຶ່ງເລີຍນະຈ້າ. ລືມລ້າງ ໂຄດຫວານເລີຍ. ມັນຫວານກໍອາດຈະດີຄືກັນ ອາດຈະເຮັດໃຫ້ເຮົາແບບໃສ່ນ້ຳຕານໄດ້ໜ້ອຍລົງ. ເຮ້ ຫຼາຍຢູ່ເດ້ເນາະ. ໜ້າຈະແບບລ້າງກ່ອນແລ້ວຄ່ອຍແບບຜ່າເນາະ ລືມ. ດຽວແບບຜ່າກ່ອນແລ້ວຄ່ອຍໄປລ້າງກໍໄດ້ ບໍ່ໜ້າຊິເປັນຫຍັງດອກເນາະ ເນາະ ເນາະນຳໃຜ. ຕອນນີ້ກໍຄືແບບນ້ອງຄວນອາບນ້ຳແລ້ວໄປນອນໆນະ ແຕ່ແບບມາຖ່າຍຄລິບເພື່ອ ຖາມວ່າມີຄົນຄິດຮອດຫວາ ກະເປີະ ບໍ່ມີດອກ ບໍ່ໜ້າຈະມີໃຜຄິດຮອດເຮົາດອກ ແຊດຈັງເລີຍ. ເຮົາໄປລ້າງນ້ອງມາແລ້ວ ແລ້ວເຮົາກໍຮູ້ສຶກວ່າ ເອະ ຫຼືວ່າມັນໜ້ອຍເກີນໄປ ຫຼືວ່າເຮົາຈະຜ່າເພີ່ມ ຜ່າເພີ່ມ. ດີແຕ່ແບບຊື້ມາສອງແພັກ ເພາະມີນາງສະຫຼາດ ນາງຈະລ້າງກ່ອນນະຈ໊ະ. ຮູ້ສຶກວ່າແບບມັນຊ້ຳໆ ເພາະວ່າເຮົາຊື້ມາໄວ້ແບບປະມານສີ່ມື້ແລ້ວ ກໍເລີຍຈະເອົາຕົວທີ່ຊ້ຳໆມາບົດ. ຕອນນີ້ໄດ້ປະມານສ່ຳນີ້ ກໍຮູ້ສຶກວ່າໜ້າຈະພໍແລ້ວແຫຼະ. ເກັບໄວ້ກິນ ເກັບໄວ້ເຮັດອັນອື່ນ. ໂຄດໃຫຍ່ເລີຍ ເປັນບ່ວງຊ້ອມທີ່ແບບຮູມເມດເນາະ ທີ່ເຄີຍຢູ່ນຳກັນ ຕົວຫຍໍ້ ຟໍເຟຍ ຊື້ມາ ເພາະວ່ານາງເອົາບ່ວງຊ້ອມຕົວທີ່ແບບ ທີ່ອັນນີ້ຊື້ມາກັບພ້ອມ ນາງເອົາໄປຝາກສາງໄວ້ ຫັ້ນແຫຼະ ແລ້ວນາງກໍເລີຍຕ້ອງແບບ ດຽວກູສັ່ງຕົວໃໝ່ມາໃຫ້ ກໍເລີຍແບບ ແລ້ວນາງກໍໃສ່ ແລ້ວກໍບໍ່ໄດ້ສັ່ງ ແລ້ວກໍບໍ່ໄດ້ເບິ່ງໄຊ ແລ້ວກໍອັນນີ້ກໍຄືສິ່ງທີ່ເຮົາໄດ້ມາ ກໍຄືໄຊນີ້. ຂອບໃຈເດີມຶງ. ມາບົດສະຕໍເບີຣີ ໃສ່ນ້ຳຕານໄປກ່ອນ. ເອີຍ ບົດໄປກ່ອນບໍ່ວະ? ບົດກ່ອນແຫຼະ ໜ້າຈະບົດກ່ອນ. ເຮັດຈັ່ງໃດວະ? ເຮືອນຄົວຈະຮົກໆໜ້ອຍໜຶ່ງ ຍັງບໍ່ໄດ້ມ້ຽນ. ເດ້ ເປັນປະໂຫຍດບັດນີ້ລະເຟຍເອີຍ. ກໍເຫັນຂອງເຂົາເຈົ້າທີ່ແບບ ອີ່ຫຍັງວະ ວິດີໂອແບບຂອງເກົາຫຼີຫັ້ນນະ ເຫັນເຂົາເຈົ້າໃສ່ແບບອັນບົດມັນຝຣັ່ງ ແຕ່ເຮົາກໍບໍ່ມີ ແລ້ວກໍຄິດວ່າ ດຽວກູສັ່ງມາດີກວ່າ. ແຕ່ກໍຮູ້ສຶກວ່າແບບ ແຄ່ຈະເຮັດນົມສະຕໍເບີຣີ ຈຳເປັນຕ້ອງສັ່ງອັນນັ້ນມາພຸ້ນຫວາ ກໍເລີຍວ່າ ບໍ່ເປັນຫຍັງ ດຽວເອົານີ້ບົດກໍໄດ້. ຍາກຢູ່ເດເນາະ. ແຕ່ແບບມັນກໍບໍ່ໄດ້ບົດຍາກຂະໜາດນັ້ນ ເພາະວ່າສະຕໍເບີຣີມັນແບບລະລາຍງ່າຍ ລະລາຍງ່າຍ ແບບບີງ່າຍ ຄື ເປັນຫຍັງລະບ່ວງໃຫຍ່ເດ້ນີ້ ຄັນວ່າບ່ວງບໍ່ໃຫຍ່ນະເຮັດບໍ່ໄດ້ເດ້ນີ້. ຂອບໃຈເດີເຟຍ ຂອບໃຈເດີມຶງ. ຕອນນີ້ກໍຄືແບບມີບ່ວງອັນດຽວກໍໄດ້ຫັ້ນນະ ກໍຄືແບບໃຊ້ບ່ວງກົດໄປເລີຍ ແລ້ວສ້ອມຄືແບບພຣັອບ ເອົາມາເພື່ອ ນີ້ເສື້ອເຮົາກໍເຂົ້າກັບສະຕໍເບີຣີ ສີແດງຄືກັນ Sesame Street. ມັນແມ່ນໂມງມາແບບບີສະຕໍເບີຣີຫຼິ້ນບໍ່ນີ້? ມັນຄວນນອນບໍ່ວະ? 1 ໂມງລະ. ຟີວແບບບົດຢາຂົມ ບີບໄປຈ້າ. ໂອ້ຍ ນ້ຳມັນຫຼາຍເວີຍ. ທຸກຄົນ ຢາກຈະບອກວ່າສະຕໍເບີຣີຢູ່ອັງກິດໂຄດຖືກ ລາຄາປະມານແບບປອນ 2 ປອນ ປອນ 2 ປອນກໍຄືແບບປະມານປອນໜຶ່ງກໍຄູນ 10 ໄປ ບາງເທື່ອກໍ 11 ກໍປະມານບໍ່ເກີນ 50 ພັນອະ. ເອີຍ ຈະໄປເກີນໄດ້ຈັ່ງໃດວະ 10 20 ກໍປະມານແບບ 25 ພັນກີບ ເອີ 25 ພັນກີບ ປະມານນັ້ນ ແບບ 25 ພັນກີບແພັກໜຶ່ງຫັ້ນນະ. ຄັນຢູ່ລາວກໍແພັກໜຶ່ງກໍປະມານແບບແສນສອງແສນ ຫຼືກາຍ ບໍ່ຮູ້ ບໍ່ເຄີຍຈື່ລາຄາເວລາຊື້. ກະຊ່ວງນີ້ຮູ້ສຶກວ່າມັນຫວານນຳ ມັນກໍຫວານທຸກຊ່ວງແຫຼະ ແຕ່ແບບຊ່ວງນີ້ຫວານເປັນພິເສດ. ເຮີ້ຍ ບໍ່ວ່າເຮັດບໍ່ໄດ້ ບອກເລີຍ. ກະເລີ່ມແບບ ເລີ່ມລະລາຍແລ້ວເດ. ແບບ ຄືບັກເລັ່ນເລີຍເນາະ ນີ້ຄືບັກເລັ່ນ. ບົດຕໍ່ຫຼືພໍແຄ່ນີ້? ມັນກໍເລະແລ້ວແຫຼະ ແຕ່ກໍຕ້ອງເລະອີກຫວາ. ຕ້ອງກວ່ານີ້ໜ້ອຍໜຶ່ງແຫຼະ. ບົດໄປຈ້ະ. ໜ້າຈະໄດ້ແລ້ວແຫຼະ. ນີ້ ໝາກເລັ່ນ ໃສ່ນ້ຳຕານ ນີ້ ນ້ຳຕານ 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 ອີ່ຫຍັງຂອງກູວະ ໃສ່ປະມານນີ້ ບໍ່ຕ້ອງໃສ່ຫຼາຍ ແມ່ເບິ່ງດຽວລາວຮ້າຍ. ກໍແບບເປັນຄົນບໍ່ໄດ້ມັກກິນຫວານຊີ້ນະ ທຳທ່າ ຫັ້ນແຫຼະ ກໍໃສ່ຕາມທີ່ມັກຫັ້ນແຫຼະ ຢາກໃສ່ສ່ຳໃດກໍໃສ່ ຫັ້ນແຫຼະ ສ່ຳນີ້ ສ່ຳນີ້ຈ້າ ຝາປິດໄວ້. ມຸມກ້ອງຄືແບບລາຍການຍີ່ປຸ່ນບໍ່? ເຈີກັນມື້ອື່ນ ບາຍບາຍ. ອາດຈະບໍ່ແມ່ນມື້ອື່ນກໍໄດ້ ເພາະວ່າມື້ອື່ນອາດຈະແບບ ເອີຍ ປ່ຽນໃຈ ບໍ່ຢາກກິນແລ້ວ. ໜ້າຈະພໍແລ້ວແຫຼະ ກິນຄົນດຽວ. ຫວານ ຫອມສະຕໍເບີຣີ ແລະ ທາງຫຼັງເປັນປາແດກ ບໍ່ນັ້ນ. ອັນນີ້ເຮົາກໍເອົາຈອກມາແລ້ວ ຈອກແບບຕໍແຫຼເວີ. ອັນນີ້ທີ່ເຮົາເຮັດໄວ້ເມື່ອວານ. ແລ້ວກໍຕາມດ້ວຍສະຕໍເບີຣີໂຕນີ້ທີ່ເຮົາຊອຍໄວ້ເມື່ອກີ້. ເຮົາກໍຈະເຕີມນ້ຳນົມລົງໄປ. ໂອ້ ມາຍກອດ ງາມ. ເບິ່ງແມ່ເຂົາເປັນຊັ້ນໆນັ້ນ ອື້ຫື. ແຊບ ແຊບ. ໄປລອງເຮັດກັນເບິ່ງເດີ ໂຄດແຊບເລີຍ. ບາຍບາຍ.